ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ. ຕອນນີ້ກະມາຮອດເຮືອນສາວໂສດເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ໃນເຮືອນສາວໂສດເພິ່ນກະກ້ຽງຊ້ຳ ເດີ່ນບ້ານເພິ່ນກະກ້ຽງໆ. ອັນນີ້ແມ່ນສຽງຄົນຮ້ອງເພງເນາະ ເພິ່ນຂຸດມັນ. ສຳລັບຄລິບນີ້ກໍຊິພາໄປຫາສາວໂສດໜ້າໃໝ່ເປີດໃຈເນາະທຸກຄົນ. ໂດຍ ນີ້ ອັນນີ້ກໍເປັນທາງຫຼັງບ້ານສາວໂສດເນາະທຸກຄົນ. ໂດຍ ມື້ນີ້ກໍຊິພາ FC ມາຫາສາວໂສດໜ້າໃໝ່ເປີດໃຈຄັ້ງແລກທຸກຄົນເອີຍເນາະ. ຢ່າມາເປີດຄລິບຢູ່ທາງນີ້ກ່ອນ. ໂດຍ ມື້ນີ້ກໍເດີນທາງມາໄກໆເນາະ 40 ກວ່າກິໂລ. ກໍມາຫາສາວໂສດເປີດໃຈໜ້າໃໝ່ແຫຼະທຸກຄົນເອີຍ. ຊິມີຊື່ສຽງຮຽງນາມວ່າຈັ່ງໃດນັ້ນ ດຽວເຮົາຈັ່ງໄປເບິ່ງໄປຊົມໄປໂອ້ໄປລົມພ້ອມໆກັນເນາະ. ແຕ່ກ່ອນອື່ນກໍຝາກກົດໄລກົດແຊກົດຕິດຕາມໃຫ້ຊ່ອງແມ່ສົມຫວັງ Channel ນີ້ເດີທຸກຄົນເດີ. ໂດຍກໍເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ໂດຍ ກໍກາບຂອບບຸນຂອບຄຸນ FC ທຸກທ່ານທີ່ເຂົ້າມາເບິ່ງແຕ່ຕົ້ນຈົນຈົບ. ກໍຂໍໃຫ້ FC ທຸກທ່ານຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນເດີທຸກຄົນເດີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ ໃຫ້ມີແຕ່ຄວາມສຸກກາຍສະບາຍໃຈເດີທຸກຄົນເດີ. ອັນນີ້ກໍເປັນສວນຢາງ ເພິ່ນກຳລັງປູກເບ້ຍຢາງເນາະ. ອັນນີ້ແມ່ນເບ້ຍຢາງ ຄອຍສຸດແສງຫູແສງຕາທຸກຄົນເດີ. ໂອ້ ພຸ້ນ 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 ມີແຕ່ແດດ ມີແຕ່ເຄື່ອງປູກ ສວນຢາງສຸດແສງຫູແສງຕາ. ອັນຂຽວໆຈຸໂກ້ນັ້ນກໍແມ່ນ ຂຽວໆຈຸໂກ້ ອັນນັ້ນເປັນປ່າອ້ອຍເນາະ ປ່າອ້ອຍທີ່ເພິ່ນຍັງຕັດບໍ່ທັນແລ້ວ. ໂອ້ ຄອຍສຸດແສງຕາ ກໍມີແຕ່ສວນອ້ອຍ ສວນອ້ອຍ ສວນຢາງທຸກຄົນ ສວນຂອງໃຜຂອງມັນ. ກໍໂອເຄເນາະທຸກຄົນ ບໍ່ວ່າຫຼາຍຢາຍຫ່າງ ໃຫ້ໄປເບິ່ງໄປໂອ້ໄປລົມກັບສາວໂສດພ້ອມໆກັນເລີຍເນາະທຸກຄົນ. ສະອອນແຕ່ເດີ່ນບ້ານເພິ່ນນີ້ແຫຼະ ກ້ຽງໆ ສະອາດງາມຕາ. ນີ້ເປັນມີກະທ່ອມນ້ອຍນອນຫຼິ້ນເຢັນ. ໂດຍ ສະບາຍດີ. ສະບາຍດີ. ມື້ນີ້ກໍມາຫາສາວໂສດເນາະ. ກ່ອນອື່ນຂໍອະນຸຍາດຖາມຊື່ ຊື່ສຽງວ່າຈັ່ງໃດເນາະ? ຊື່ເບຍ. ສາວເບຍ. ໂດຍ. ສົງໄສຕອນທ້ອງມັກກິນເບຍບໍ່ແມ່ເນາະ? ຕອນນີ້ອາຍຸຈັກປີແລ້ວ? 19 ປີ. 19 ປີ. ໂດຍ. ກໍໄດ້ເຂົ້າໂຮງຮ່ຳໂຮງຮຽນຢູ່ບໍ່ຕອນນີ້ ຫຼືວ່າອອກແລ້ວ? ອອກແລ້ວ. ເຂົ້າຮອດຫ້ອງໃດ? ມ.2. ຮອດຫ້ອງ ມ.2. ໂດຍ. ຜ່ານມານີ້ກໍເຄີຍມີຄອບຄົວແລ້ວບໍ່? ຍັງ. ຍັງໂສດ? ໂດຍ. ຍັງບໍ່ເຄີຍມີຄອບຄົວຈັກເທື່ອ? ໂດຍ. ສະແດງນ້ອງເພິ່ນຍັງເປັນສາວໂສດ 100% ເນາະ. ຕອນເຄີຍໄປເຮັດວຽກເຮັດງານຢູ່ຝັ່ງໄທຢູ່ບໍ່? ບໍ່ເຄີຍ. ຍັງບໍ່ເຄີຍຈັກເທື່ອ? ໂດຍ. ມີອ້າຍເອື້ອຍນ້ອງຄີງຈັກຄົນທາງເຈົ້າ? ມີຫົກຄົນ. ເຈົ້າເປັນລູກຜູ້ທີເທົ່າໃດ? ຜູ້ທີຫ້າ. ຜູ້ທີຫ້າ. ໂດຍ. ເກືອບຫຼ້າເນາະ. ຜູ້ຍິງຈັກຄົນ ຜູ້ຊາຍຈັກຄົນ? ຜູ້ຍິງສາມຄົນ ຜູ້ຊາຍກໍສາມຄົນ. ແບ່ງເຄິ່ງເລີຍ. ໂດຍ. ອໍ ເຮັດເປັນອີ່ຫຼີອັນນີ້ເນາະ. ເທົ່າກັນເລີຍ. ຜູ້ລາງຄົນນີ້ຊິມີຍິງຫຼາຍກວ່າ ລາງຄົນກໍຜູ້ຊາຍຫຼາຍກວ່າ. ອັນນີ້ຫານເຄິ່ງເລີຍເນາະ. ໂອ້ ເກັ່ງໆ. ທາງເຈົ້ານີ້ ມື້ນີ້ນີ້ອອກມາເປີດໃຈບໍ່? ໂດຍ. ເປີດໃຈຫາຄົນຄຸຍຊື່ໆບໍ່ ຫຼືວ່າຫາຄົນຊັບພອດຄອບຄົວເຮົາ ຫຼືວ່າຢາກໄດ້ຜົວ? ຫາຄົນຊັບພອດຄອບຄົວ. ເອີ ຫາຄົນຊັບພອດຄອບຄົວ. ໂດຍ. ຫາກຜົວນີ້ທ່ານໄດ້ຢາກໄດ້ບໍ່ ຫຼືວ່າລົມກັນເບິ່ງກ່ອນ? ລົມກັນເບິ່ງກ່ອນ. ກໍສະແດງວ່າເລີ່ມຢາກໄດ້ແລ້ວ ແຕ່ວ່າຢາກລົມເບິ່ງກ່ອນເນາະ. ໂດຍ. ຢູ່ທາງຄອບຄົວເຈົ້ານີ້ເຮັດອາຊີບຫຍັງເປັນຫຼັກ? ຮັບຈ້າງລ້ຽງງົວເພິ່ນ. ອໍ ຈັກໂຕງົວທີ່ຮັບຈ້າງລ້ຽງ? 13 ໂຕ. 13 ໂຕ. ນາບໍ່ໄດ້ເຮັດບໍ່? ບໍ່ມີນາ. ມັນໄດ້ປູກຢູ່ບໍ່? ບໍ່. ຄືຍາມແລ້ງແບບນີ້ເຮົາໄປເຮັດຫຍັງ? ແຕ່ອີ່ພໍ່ເພິ່ນໄປລ້ຽງງົວ. ປ່ອຍບໍ່ໄດ້ບໍ່ຍາມແລ້ງ? ມັນຮົ້ວສວນເຂົາເຈົ້າ ເຂົາເຈົ້າປູກຢາງ. ອໍ ທາງນີ້ປູກຢາງຫຼາຍເນາະ. ໂດຍ. ປູກຢາງປູກອ້ອຍ. ໂດຍ. ສະແດງວ່າໄດ້ລ້ຽງຕະຫຼອດທັງປີເລີຍງົວນະ. ແມ່ນ. ເພິ່ນຈ້າງເປັນເງິນບໍ່ ຫຼືວ່າຈ້າງງົວເອົາ? ຢາກໄດ້ເງິນກໍໄດ້ ຢາກໄດ້ງົວກໍໄດ້ ແຕ່ເຮົາເອົາເຂົ້າ. ຕອນນີ້ຢູ່ໃນເຮືອນເຈົ້າຢູ່ກັນຈັກຄົນ? ມີຫ້າຄົນ. ຫ້າຄົນ. ໂດຍ. ອັນສ່ວນອ້າຍເອື້ອຍນະ ເພິ່ນໄປເອົາຜົວບໍ່? ແມ່ນ. ເພິ່ນມີຄອບມີຄົວເບິດແລ້ວ ຍັງຈັກຄົນຍັງບໍ່ມີຄອບຄົວ? ຍັງເຮົາຜູ້ດຽວ. ຍັງເຈົ້າຜູ້ດຽວ? ໂດຍ. ນ້ອງກໍມີຄອບຄົວແລ້ວ? ມີແລ້ວ. ໂອ້ ສະແດງວ່າຄົນໂສດເດ້ນີ້ເນາະ. ປັ້ນໝາກຄີກບໍ່ ຫຼືວ່າຈັ່ງໃດເນາະ? ມັນໜ້າຊິບໍ່ປັ້ນໝາກຄີກດອກ ຄົນງາມກ້ຽງພະລອຍປານນີ້. ສ່ວນແລ່ນແຊວໆນີ້ນ້ອງບໍ່ ຫຼືວ່າຫຼານ? ຫຼານ. ຄົນໃນເຮືອນເບິດ? ບໍ່. ເຂົາມາຫຼິ້ນນຳແດ່? ໂດຍ. ພໍ່ແມ່ເພິ່ນກໍອາຍຸຫຼາຍເຕີບແລ້ວເນາະ. ແມ່ນ. ແລະເປີດໃຈນີ້ມີສະເປັກຕັ້ງໄວ້ບໍ່? ບໍ່ມີ. ບໍ່ມີ. ໂດຍ. ຜ່ານມານີ້ກໍເຄີຍມີຜູ້ບ່າວຜູ້ແພ້ວມາລົມເຮົາຢູ່ບໍ່? ມີ. ແຕ່ບໍ່ໄດ້ເປີດໃຈຄຸຍກັບເພິ່ນ ຫຼືວ່າບໍ່ມັກ? ບໍ່ມັກ. ບໍ່ມັກເນາະ. ໂດຍ. ເຈົ້າມັກນີ້ຄົນອາຍຸປະມານສ່ຳໃດ? ກະວ່າ ຢາກໃຫ້ເພິ່ນໃຫຍ່ກວ່າ. ຢາກໃຫ້ເພິ່ນອາຍຸຫຼາຍກວ່າ. ໂດຍ. ແລະລາວ ໄທ ຫຼືວ່າຕ່າງປະເທດ? ຄຸຍໄດ້. ຄຸຍໄດ້ທາງໃດກະເນາະ. ໂດຍ. ໂດຍສ່ວນຕົວນີ້ມັກຄົນນິໄສແບບໃດ? ມັກຜູ້ບ່າວທີ່ມີນິໄສແບບໃດ? ຍັງບໍ່ຮູ້ເລີຍ ຄັນເພິ່ນດີນຳ. ຖ້າຫາກວ່າເພິ່ນສູບຢານີ້ກໍຮັບໄດ້ຢູ່ບໍ່? ກໍໄດ້. ກິນເຫຼົ້າເດ້ຊະ? ໄດ້ຢູ່. ໄດ້ຢູ່ເນາະ. ໂດຍ. ພໍ່ຮ້າງນາງໝ້າຍ ຮັບໄດ້ບໍ່? ກໍຢາກໃຫ້ຄຸຍກ່ອນ. ພໍ່ຮ້າງນາງໝ້າຍ ຫຼືວ່າຜູ້ບາງຄົນກໍມີລູກຕິດເດ້ເນາະ ຜູ້ບ່າວເພິ່ນມີອາຍຸລຸ້ນໃຫຍ່ກວ່າເຮົານີ້ນະ. ໂດຍ. ກະວ່າໃນໃຈນີ້ຊິຮັບລູກເພິ່ນໄດ້ຢູ່ບໍ່? ໄດ້. ໄດ້ບໍ່? ໂດຍ. ແຕ່ວ່າລັກຍິກລູກເພິ່ນນັ້ນລະ. ເຮີ້ຍ ຊັງເດ້ວ່າແລ້ວເນາະ. ຍິກລູກເພິ່ນນຳຫຼັງບໍ່ໄດ້ເດ້ເນາະ. ຖ້າຫາກວ່າເພິ່ນມາຂໍມາແຕ່ງນີ້ ເພິ່ນຊວນເມືອຢູ່ເຮືອນເພິ່ນ ບ້ານເພິ່ນນີ້ ເມືອນຳໄດ້ບໍ່ ຫຼືວ່າຕ້ອງຢູ່ພີ້ຢ່າງດຽວ? ເມືອໄດ້. ເມືອໄດ້ເນາະ. ໂດຍ. ບັດນີ້ຍາມແລ້ງແບບນີ້ເນາະ ທາງເຈົ້າເອງນີ້ໄປເຮັດວຽກເຮັດງານຫຍັງຊຸມື້ຊີວິດນີ້? ຂາຍເຄື່ອງ. ຂາຍເຄື່ອງ. ໂດຍ. ຂາຍເຄື່ອງປະເພດແບບໃດ? ຂາຍຂອງກິນບໍ່? ພວກເຂົ້າຕົ້ມຂະໜົມ. ອໍ ຂາຍຢູ່ເຮືອນບໍ່ ຫຼືວ່າໄປຂາຍຢູ່? ບໍ່ ເປັນລູກນ້ອງເພິ່ນ. ເປັນລູກນ້ອງຮ້ານຂາຍເຄື່ອງ. ໂດຍ. ມື້ນີ້ນີ້ຢຸດ? ແມ່ນ. ເພິ່ນພັກໃຫ້ບໍ່ ຫຼືວ່າເຈົ້າພັກເອງ? ພັກເອງ. ບໍ່ສະບາຍບໍ່ ຫຼືວ່າແນວໃດ? ໂດຍ ບໍ່ສະບາຍແດ່ ກໍໄດ້ໄປຜ່ອນງວດລົດ. ດາວລົດຈັກນີ້ບໍ່ ຫຼືວ່າລົດຫຍັງ? ດາວລົດຈັກ. ໄດ້ຈັກເດືອນແລ້ວ? ໄດ້ 8 ເດືອນ. ຍັງອີກຈັກເດືອນນະ? ຍັງ 2 ປີປາຍ. ຍັງ 2 ປີປາຍ. ເອົາເວັບໄທຢູ່ບໍ່? ຮຽບຮ້ອຍ. ຢູ່ເຊໂນພຸ້ນແຫຼະເນາະ. ແມ່ນ. ກໍເລີຍເຈົ້າເອງມາຫາເງິນຜ່ອນລົດ. ແມ່ນ. ໂອ້ ເກັ່ງເນາະ ຖືວ່າເກັ່ງແຮງເດ້ ຄົນອາຍຸຊ່ຳນີ້. ຂ້າອອກໂຮງຮຽນມານີ້ໄດ້ຈັກປີແລ້ວ? ໄດ້ຫຼາຍປີແລ້ວ. ຫຼາຍປີແລ້ວເນາະ. ຮອດຫ້ອງ ມ.2 ບໍ່ເຈົ້າວ່າກິນ? ແມ່ນ. ສະແດງວ່າອ່ານໄດ້ຂຽນເປັນຮຽບຮ້ອຍເນາະ. ໂດຍ. ພາສາໄທກໍອ່ານໄດ້? ອ່ານໄດ້. ໂອ້ ພາສາອັງກິດກໍໄດ້ຢູ່ບໍ່? ບໍ່ໄດ້. ບໍ່ໄດ້. ໂດຍ. ໄດ້ແຕ່ປາກເພິ່ນເນາະ ໄດ້ເບິ່ງແຕ່ປາກເພິ່ນນີ້ແຫຼະເນາະ. ຫາກຊ່ຳທັກທາຍເລັກນ້ອຍ ເວົ້າໄດ້ຢູ່ບໍ່? Good morning, I love you ປະມານນີ້ໄດ້ບໍ່? ໄດ້ຢູ່. ແຕ່ໃຫ້ຂຽນນີ້ບາງອັນກໍໄດ້ ບາງອັນກໍບໍ່ໄດ້ເນາະ. ແມ່ນ. ເພາະວ່າມັນເປັນຄຳທັກທາຍ ເຮົາຈື່ເດ້ເນາະ. ໂດຍ. No, bye bye ປະມານນີ້ນະ. ກໍຊິປະມານນີ້ທຸກຄົນ. ເຄີຍໄປທ່ຽວ ໄປຫຼິ້ນໄປທ່ຽວກາງຄ່ຳກາງຄືນຢູ່ບໍ່? ໄປ ໄປແຕ່ເຮືອນໝູ່. ໄປໄກສຸດນີ້ ໄປຫຼິ້ນບຸນໄກສຸດນີ້ຮອດບ້ານໃດ? ສະຫວັນຮອດບໍ່? ວຽງຈັນເດ້? ບໍ່ເຄີຍໄປ. ບໍ່ເຄີຍ. ສະແດງວ່າໄປໄກສຸດກໍແຖວນຳໝູ່ບ້ານນີ້ແຫຼະບໍ່? ໂດຍ. ເຈົ້ານີ້ຖືວ່າເປັນລູກສາວຫຼ້າບໍ່? ເປັນຄົນກາງ. ສະແດງວ່ານ້ອງເຈົ້ານີ້ເປັນຜູ້ຍິງອີກ? ໂດຍ. ບໍ່ແມ່ນລູກສາວຫຼ້າເນາະ ລູກສາວກາງ ແລ້ວກໍມີເອື້ອຍອີກເນາະ. ແມ່ນ ໂດຍ. ເພິ່ນໄດ້ຄອບຄົວເບິດແລ້ວ ຍັງແຕ່ເຈົ້າຄົນດຽວ. ໂດຍ. ພໍ່ແມ່ກໍຖາມຢູ່ບໍ່? ປານໃດ ປານໃດນາງຊິເອົາຜົວ ເພິ່ນຖາມ ລອງຖາມ ເພິ່ນຖາມຢູ່ບໍ່? ເພິ່ນກໍເຄີຍຖາມ. ແຕ່ເພິ່ນບໍ່ຊີຣຽສປານໃດເນາະ ເພິ່ນມີລູກໃພ້ລູກເຂີຍແດ່ແຫຼະເນາະ. ໂດຍ. ໃນໃຈນີ້ກໍຄິດຢາກໄປຫາເງິນຢູ່ຝັ່ງໄທຢູ່ບໍ່? ຢາກໄປ. ຢາກໄປ. ໂດຍ. ເຄີຍເວົ້າກັບພໍ່ແມ່ຢູ່ບໍ່? ເຄີຍ ຕອນທີ່ເພິ່ນຍັງບໍ່ໄດ້ເປັນຫຍັງ. ດຽວນີ້ເພິ່ນບໍ່ສະບາຍ. ແມ່ບໍ່ ຫຼືພໍ່? ແມ່. ເພິ່ນເປັນໂລກຫຍັງ? ເພິ່ນເປັນໂລກຫົວໃຈ. ແບບເຮົາເວົ້າແນວຕົກໃຈແລ້ວເພິ່ນຊິສັ່ນວັບໆບໍ່? ໂດຍ. ຫົວໃຈຕົກວາບ ສັ່ນຢອກໆໆແລ້ວເນາະ. ແມ່ນ. ຫາກເບິ່ງກະຢາກຄືລາວເປັນຄົນປົກກະຕິຢູ່ເນາະ. ໂດຍ. ຫາກແຕ່ຫົວໃຈພຸ້ນນະບໍ່? ແມ່ນ ກໍເປັນຄໍກິນເລືອດ. ຄໍກິນເລືອດນີ້ເມື່ອຍເດ້ເນາະ. ແມ່ນ. ບັດນີ້ເພິ່ນກໍບໍ່ຢາກໃຫ້ໄປໄກປານໃດເນາະ. ໂດຍ. ເພິ່ນເປັນຫ່ວງ. ໂດຍ. ບັດສະປອດນີ້ຍັງບໍ່ມີນະ ບໍ່ເຄີຍເຮັດເລີຍເນາະ. ຍັງບໍ່ເຄີຍເຮັດ. ບຸນຊ່ວງເຮືອມຸກດາຫານນີ້ໄດ້ໄປຢູ່ບໍ່? ບຸນທາດພະນົມເດ້ຊະ? ບໍ່ເຄີຍ. ສະແດງວ່າຢູ່ແຕ່ເຮືອນເນາະ ໄປແຕ່ແຖວນຳໝູ່ໃກ້ນີ້. ໂດຍ. ບາດນີ້ອ້າຍເອື້ອຍເພິ່ນໄປຫາເງິນຫາຄຳແລ້ວ ເພິ່ນກໍຝາກມາໃຫ້ຄອບຄົວໃຊ້ຢູ່ບໍ່? ມີແຕ່ເອື້ອຍເພິ່ນໄປ. ເພິ່ນໄປກຣີດຢາງ. ຢູ່ຝັ່ງໄທພຸ້ນແຫຼະ? ຢູ່ລາວ. ຢູ່ລາວເຮົານີ້. ໂດຍ. ເພິ່ນກໍໄດ້ເງິນເດືອນດີຢູ່ບໍ່ ກຣີດຢາງ? ບໍ່ຮູ້ນຳເພິ່ນເລີຍ. ແບບເພິ່ນໄປເປັນລູກນ້ອງອີກເນາະ ບໍ່ແມ່ນເພິ່ນໄປເປັນເຈົ້າຂອງສວນ. ແມ່ນ ເປັນລູກນ້ອງ. ໄປເປັນລູກນ້ອງຮັບຈ້າງ. ໂດຍ. ທາງເຈົ້ານີ້ຕັ້ງແຕ່ອອກໂຮງຮຽນມາແລ້ວນີ້ກະ ພໍແຕ່ໄປເປັນລູກນ້ອງຮ້ານຂາຍເຄື່ອງນະບໍ່? ໂດຍ. ແບບໄປຮັບຈ້າງຕັດອ້ອຍ ກົນມັນນີ້ຍັງບໍ່ເຄີຍໄປ? ເຄີຍໄປຕັດອ້ອຍ. ເມື່ອຍແຮງບໍ່? ມັນກໍເມື່ອຍຢູ່. ຕາກແດດເນາະ. ໂດຍ. ໃບມັນກໍບາດເດ້ເນາະ ບາດຢູ່ບໍ່? ແມ່ນ. ໄດ້ຫຼາຍສຸດນີ້ປະມານວັນເທົ່າໃດ? ມັນເປັນມັດ. ເປັນມັດ. ໂດຍ. ມັດລະບາດບໍ່ ຫຼື 2 ບາດ? ດຽວນີ້ກໍ 1,300 ແລ້ວ ຈັກຄັນເປັນເງິນບາດ. ມັດໜຶ່ງນະ 1,300 ກີບ. ໂດຍ. ກໍມັດໜຶ່ງມັນມີຈັກລຳ? 12 ລຳ. ພໍແຕ່ວ່າໃຜຕັດໄວໄດ້ໄວເນາະ ອ້ອຍມັນສັງລັງຢູ່. ໂດຍ. ນັບເອົາ ນັບເອົາແລ້ວຕິ. ໄປຕັດອ້ອຍນີ້ດົນເຕີບບໍ່? ຕາມສວນໃຫຍ່ສວນນ້ອຍ. ລາຍວັນ? ແມ່ນ. ເຮົາເມື່ອຍກໍມື້ໃດເມື່ອຍກໍບໍ່ໄປ. ໂດຍ. ແລ້ວຄືມື້ນີ້ເມື່ອຍເປັນໂສດແລ້ວ ຢາກອອກມາມີຄູ່ບາດນີ້. ໂດຍ. ຢາກມີຄົນມາຄອຍຄຽງຂ້າງເນາະ ຄອຍໃຫ້ຄຳປຶກສາ. ໂດຍ. ທາງເຈົ້າເອງນີ້ກໍມີຊ່ອງທາງຕິດຕໍ່ຢູ່ບໍ່? ມີ. ທາງໃດ? ມີເຟສກັບອັນແອັບ. ມີເຟສບຸກ ແລ້ວກໍມີທາງເບີວັອດແອັບ. ໂດຍ. ທາງລາຍບໍ່ໄດ້ຕັ້ງ? ໂດຍ. ເພິ່ນກໍມີທາງເຟສບຸກ ແລ້ວກໍທາງເບີວັອດແອັບ. ເບີວັອດແອັບນີ້ກໍຢູ່ທາງຕ່າງປະເທດ ເພິ່ນກໍສາມາດໂທມາໄດ້ເນາະ ກໍສະດວກຢູ່. ມີໂທລະສັບເປັນຂອງຕົວເອງ? ໂດຍ. ແຕ່ວ່າຍາດກັນກັບນ້ອງ ນ້ອງລືມໄປແລ້ວ ແລ້ວແຫຼະ. ທາງເຈົ້າມື້ນີ້ນີ້ບໍ່ສະບາຍປານໃດບໍ່? ໂດຍ. ເປັນຫຍັງ? ໄຂ້ຫວັດ. ໄຂ້ຫວັດ. ໂດຍ. ເຈັບຄໍປວດຫົວ ໄປຫາໝໍຢູ່ບໍ່? ບໍ່. ຊື້ຢາມາກິນເອົາເອງ? ໂດຍ. ວ່າຫຼາຍຄົນຊ່ວງນີ້ໄຂ້ຫຼາຍໆເນາະ. ແມ່ນ. ຢູ່ທາງບ້ານຂ້ອຍກໍຄືກັນ ເດັກນ້ອຍເດັກເລັກແຫຼະ ຍິມນອນຢູ່ຫັ້ນແຫຼະ ໜັກຊິງໆ. ມື້ນີ້ກໍອອກມາເປີດໃຈຫາຄູ່ຊີວິດ ກ່ອນອື່ນນີ້ກໍຫາຄົນຄຸຍໄປສາກ່ອນເນາະ. ໂດຍ. ແລ້ວກໍພ້ອມໄປຢູ່ບ້ານນຳເພິ່ນອີກ. ໄປຢູ່ພຸ້ນຊິບໍ່ໄຫ້ຄິດຮອດແມ່ບໍ່ເນາະ ຍັງບໍ່ເຄີຍຈາກແມ່. ບ່ອນເຈົ້າໄປເຮັດງານນີ້ໄກຈາກແມ່ບໍ່ ຫຼືວ່າມານອນເຮືອນຄືເກົ່າ? ທ່ຽວມານອນເຮືອນ. ສະແດງວ່າບໍ່ໄດ້ຈາກເນາະ. ໂດຍ. ແຕ່ເກີດມານີ້ຍັງບໍ່ເຄີຍຈາກແມ່ຈັກເທື່ອເນາະ. ເຄີຍ. ເຄີຍໄປເຮັດງານຢູ່ໃສຈັ່ງໄດ້ຈາກແມ່? ເຮັດງານບ້ານ. ເຮັດງານບ້ານ. ໂດຍ. ຢູ່ລາວນີ້ບໍ່? ແມ່ນ. ວຽງຈັນ? ບໍ່ ແຖວເຂດໄຊບູລີ. ເອີ ແຖວເຂດໄຊບູລີ ຕໍ່ກັນກັບຟາກນັ້ນກໍເຊິ່ງນະຄອນພະນົມເນາະ. ໂດຍ. ໄດ້ຈັກເດືອນ? ໄດ້ 2 ເດືອນ ມາ. ໂດຍ. ເຈົ້າບໍ່ໄຫວຫຼືເພິ່ນໄລ່ອອກ? ບໍ່ ອີ່ແມ່ເພິ່ນໂທໃຫ້ມາ. ເອີ ຢ່າວ່າເຈົ້າບໍ່ໄຫວເພິ່ນໄລ່ອອກ. ເປັນຫຍັງເພິ່ນຄືໂທໃຫ້ມາ? ເພິ່ນຄິດຮອດ ເພິ່ນວ່າ. ເອີ ເຈົ້າກໍມາ ເຈົ້າກໍ. ໂດຍ. ມື້ນີ້ເອົາອອກມາເປີດໃຈນີ້ ສົມມຸດເຮົາເອົາຜົວຢູ່ປະເທດໄທ ສົມມຸດວ່າແມ່ເຮົາຊິໃຫ້ໄປໄດ້ບໍ່? ໄປໄດ້ ທ່ຽວເອົາ. ເອີ ດົນໆກໍມາຈອບ. ໂດຍ. ແຕ່ວ່າເພິ່ນຈັກວ່າເຮົາມີຄອບມີຄົວແລ້ວ ເພິ່ນກໍຊິຫາຍຫ່ວງໄປແດ່ເນາະ. ໂດຍ. ອັນນີ້ເຮົາໄປແບບໂສດໆ ເພິ່ນກໍເປັນຫ່ວງເດ້. ໂດຍ. ເຈົ້າພັດງາມແດ່ ກ້ຽງອະຫຼອດແດ່ ເຂົາຈັບໄປຂາຍແລ້ວແຫຼະ ກໍຄຶດແລ້ວຜູ້ເປັນແມ່ກໍດີ. ອັນນີ້ເຮົາໄປແບບມີຜົວແດ່ ເພິ່ນກໍຊິວາຍຄຶດແດ່. ບາດນີ້ເຮົາມັກຄົນມີອາຍຸຫຼາຍນີ້ ສົມມຸດເພິ່ນໂທຖາມໂນ່ນນີ້ນັ້ນ ໂທຖາມເລື້ອຍ ພາສາບ້ານເຮົາຊິເອີ້ນວ່າຈູ້ຈີ້ຈຸກຈິກເນາະ ຮັບໄດ້ບໍ່ແບບ? ກໍບໍ່ປານໃດ. ບໍ່ປານໃດເນາະ. ໂດຍ. ກໍບໍ່ປານໃດ. ຫາກອັນທີ່ຈິງກໍບໍ່ແມ່ນເພິ່ນຈູ້ຈີ້ຈຸກຈິກໄດ້ຊະ ເຂົາວ່າ ເພິ່ນຫ່ວງເຮົາເດ້. ເອົ້າ ເພິ່ນມີອາຍຸຫຼາຍກວ່າເຮົາເນາະ ເພິ່ນບໍ່ໄດ້ເມຍນ້ອຍ ສົມມຸດວ່ານະ ເມຍຍັງໜຸ່ມນະ. ໂດຍ. ເອີ ເພິ່ນກໍຊິຫ່ວງແດ່ຈັກໜ້ອຍ ເພາະວ່າຢ້ານຜູ້ບ່າວສ່ຳກັນກັບເຈົ້ານີ້ມັກເຈົ້າ ປະມານນີ້ນະ. ເອີ ກໍຊິປະມານນັ້ນແຫຼະ ຄົນເພິ່ນມີອາຍຸຫຼາຍເພິ່ນຫ່ວງ. ໂດຍ. ເຈົ້າ ສ່ວນເຈົ້າເອງນີ້ເປັນຄົນໃຈຮ້ອນບໍ່ ຫຼືວ່າໃຈເຢັນ? ໃຈຮ້ອນ. ໃຈຮ້ອນເນາະ. ໂດຍ. ເປັນຄົນໃຈຮ້ອນ ຄືວ່າເບິ່ງຄືຊົງຊິໃຈເຢັນ. ເວລາເຈົ້າເງາະ ຫຼືວ່າງໍແງ ເຈົ້າສະແດງອາການອອກແບບໃດ? ງຽບບໍ່ ຫຼືວ່າເວົ້າດ່າໂພງເພງ? ດ່າ. ອາລະວາດເລີຍເນາະ. ໂດຍ. ເອີ ບໍ່ແມ່ນແບບສົບງຶ້ມເຂົ້າແລ້ວແລ່ນເຂົ້າບ່ອນນອນນະ ບໍ່ແມ່ນເນາະ. ເອີ ໂພງເພງເລີຍ. ໂດຍ. ຫາບັດຮ້າຍຢ່າແລ້ວກໍວາຍດອກບໍ່? ແມ່ນ. ຫາປາກນຳໝູ່ເສີຍບັດນີ້. ຫາເວົ້ານຳໝູ່. ທັງທີ່ຕົວເອງຮ້າຍໝູ່ ໄປຫາປາກນຳໝູ່ເອງ. ໂດຍ. ໂອ້ ຈະເປັນຄົນນິໄສແບບນັ້ນເທື່ອນະ. ແຕ່ວ່ານີ້ສົມມຸດຜົວນີ້ຢາກໄດ້ຄົນນິໄສແບບໃດ? ໃຈຮ້ອນບໍ່ ຫຼືໃຈເຢັນບາດ? ຢາກໄດ້ໃຈເຢັນກວ່າ. ຢາກໄດ້ໃຈເຢັນ. ໂດຍ. ຖ້າວ່າຮ້ອນກັບຮ້ອນນີ້ມັນຊິອັນຕະລາຍເດ້ເນາະ. ໂດຍ. ຢາກໄດ້ໃຈເຢັນກວ່າທຸກຄົນເດ້. ຢາກໄດ້ໃຈເຢັນ ຢາກໄດ້ເອົາໃຈແຫຼະເນາະ. ໂດຍ. ຄົນໃຈຮ້ອນນີ້ຈະມັກຄົນເອົາໃຈແຫຼະ. ໂດຍ. ຢູ່ທາງຄອບຄົວເຈົ້ານີ້ ມີໃຜແດ່ແບກຫາບພາລະຊ່ອຍເຈົ້າ ນອກຈາກເຈົ້າກັບພໍ່ແລ້ວ? ມີເອື້ອຍຜູ້ໜຶ່ງ. ມີເອື້ອຍຜູ້ໜຶ່ງ. ໂດຍ. ກໍພໍໄດ້ສົ່ງເງິນຄອບຄົວຊ່ອຍກັນເນາະ. ໂດຍ. ຫາກຢູ່ເຮືອນເຮົານີ້ບໍ່ໄດ້ມີພາລະຫຍັງນອກຈາກຜ່ອນລົດອັນດຽວເນາະ. ມີ. ມີເຮັດຫຍັງ? ຊ່ອຍອ້າຍເພິ່ນຕິດຄຸກ. ອ້າຍຕິດຄຸກ. ໂດຍ. ກັບພີ່ນາງສອງຄົນ. ກັບພີ່ນາງ. ໂດຍ. ຜົວກັບເມຍ. ແມ່ນ. ຕິດໄດ້ຈັກປີແລ້ວ? 2 ປີ. 2 ປີ. ທັງເບິດຈັກປີຊະ? 5 ປີ. ແສດງວ່າໃກ້ຊິໄດ້ອອກຢູ່ເນາະ. ໂດຍ. 2 ປີ ຫາກໍໄດ້ 2 ປີ ແຕ່ລະເດືອນຕ້ອງໄດ້ສົ່ງເງິນໃຫ້ເພິ່ນ. ໂດຍ. ເພິ່ນມີລູກຢູ່ບໍ່ລະ? ມີລູກສອງຄົນ. ຢູ່ນຳເຮືອນເຈົ້ານີ້ແຫຼະ? ໂດຍ. ພີ່ນາງກໍຄົນບ້ານນີ້ບໍ່? ແມ່ນ ບ້ານດຽວກັນ. ພໍ່ແມ່ເພິ່ນກໍສົ່ງເງິນນຳຄືກັນ? ໂດຍ. ສອງຄົນເນາະ ຄັນຜູ້ດຽວຍັງວ່າຊິຢືມນຳສອງສາມແສນກໍພໍໄດ້ຊື້ກິນເນາະ. ໂດຍ. ອັນນີ້ມັນສອງຄົນ ໄດ້ຝາກໄປໃຫ້ເພິ່ນຢູ່ບໍ່? ຝາກທຸກເດືອນ. ຝາກທຸກເດືອນ. ໂດຍ. ຝາກປະເພດແບບໃດ? ເຂົ້າກັບເງິນກັບແນວກິນ. ເຂົ້າກັບເງິນກັບແນວກິນ. ໂດຍ. ອາຫານແຫ້ງແດ່ເນາະ. ແມ່ນ. ໄດ້ໄປຢາມເພິ່ນຢູ່ບໍ່? ໄປ. ເພິ່ນກໍໄຫ້ໃສ່ບໍ່? ໄຫ້. ເຈົ້າກໍໄຫ້ໃສ່ເພິ່ນຄືກັນ? ໂດຍ. ໄດ້ໄປຈັກເທື່ອແລ້ວເຈົ້າ? ສາມສີ່ເທື່ອແລ້ວ. ໄປ ເວລາໄປເຫັນເພິ່ນທຳອິດຮູ້ສຶກແບບໃດ? ອີ່ຕົນ. ອີ່ຕົນເນາະ. ໂດຍ. ຢາມເບິດສອງຄົນບໍ່ ເວລາໄປຢາມ? ແມ່ນ ຢາມເບິດສອງ. ຜົວກັບເມຍເພິ່ນກໍ ເວລາເຮົາໄປຢາມນີ້ ເພິ່ນກໍໄຫ້ໃສ່ກັນ ກອດກັນຢູ່ບໍ່? ແມ່ນ ໂດຍ. ເພິ່ນກໍຍັງໜຸ່ມຢູ່ບໍ່ ຫຼືວ່າອາຍຸຫຼາຍເຕີບແລ້ວ? 30 ປາຍ. 30 ປາຍປີ. ໂດຍ. ລູກເພິ່ນຈັກປີແລ້ວລູກ? ຜູ້ໜຶ່ງ 10 ປີ ຜູ້ໜຶ່ງ 13 ປີ. ໂອ້ ໄປຢາມນີ້ກໍຈ້າງຄ່າລົດກໍແພງເຕີບເດ້ເນາະ ມັນໄກເນາະ. ແມ່ນ ໂດຍ. ເອົາມາເຮືອນບໍ່ພີ່ນາງ? ຢູ່ ເພິ່ນຢູ່ ເພິ່ນອອກເຮືອນ. ບັດນີ້ຖ້າວ່າຈະສ້າງຄອບຄົວນີ້ກະ ໄປນີ້ ໃຜຊິຢູ່ນຳແມ່ເຈົ້າບັດ? ນັ້ນແຫຼະ ກະທ່ຽວເອົາ. ເພິ່ນຢູ່ກັບຫຼານນ້ອຍເນາະ. ໂດຍ. ເພິ່ນກະອຸ່ນໃຈກັບຫຼານນ້ອຍເພິ່ນນັ້ນແຫຼະ. ອັນ ມີຫຼານນ້ອຍຈັກຄົນກໍຢູ່ໃນເຮືອນ? ມີສອງຄົນ. ສອງຄົນນັ້ນເນາະ. ໂດຍ. ອັນສອງຄົນ ສາມຄົນນັ້ນ ໝູ່ເພິ່ນມາຫຼິ້ນນຳ. ໂດຍ. ຍັງບໍ່ເຄີຍແຕ່ງງານຈັກເທື່ອ. ໂດຍ. ຜູ້ບ່າວໃນບ້ານນີ້ກໍບໍ່ຢາກໄດ້ບໍ່ນະ? ບໍ່ ມັນບໍ່ຄ່ອຍມີ ເຂົາເຈົ້າໄປເຮັດງານ. ໂດຍ. ສ່ວນຫຼາຍຄົນໃນບ້ານນີ້ໄປເຮັດງານແທ້? ຢູ່ໄທ. ຢູ່ໄທເນາະ. ໂດຍ. ອັນເຈົ້າກໍເລີຍຕັດສິນໃຈອອກມາເປີດໃຈຫາຜູ້ບ່າວຊະເນາະ. ໂດຍ. ເພາະວ່າຫາຜູ້ຊິມາຫຼິ້ນນຳໝູ່ໃກ້ນີ້ກໍຢາກອຶດເນາະ. ໂດຍ. ໂດຍ ກໍຂໍໃຫ້ໂຊກດີຊະເນາະ. ຖ້າຫາກວ່າເພິ່ນນັ່ງເບິ່ງຢູ່ ສົມມຸດຄືຂ້ອຍນີ້ ເປັນຕົວແທນຂອງໜຸ່ມໆເນາະ ເຈົ້າຢາກບອກຫຍັງເຖິງເພິ່ນ? ຢາກໃຫ້ມາດ້ວຍຄວາມຫວັງດີ ຢາກໃຫ້ຮັກຈິງຫວັງແຕ່ງບໍ່? ລອງເວົ້າເບິ່ງ ສົມມຸດຂ້ອຍນີ້ນັ່ງຟັງເທື່ອ. ເອົາໃຫ້ເພິ່ນຈິງໃຈ. ໂດຍ. ໂດຍ. ບໍ່ຕົ້ມບໍ່ຕົວະເນາະ. ໂດຍ. ກໍຊິປະມານນີ້ ກໍໂອເຄຊະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະທຸກຄົນ ກໍຄືນ້ອງເພິ່ນອອກມາເປີດໃຈ ຫາຜູ້ຊັບພອດ ຫາຄູ່ຊີວິດພຸ້ນນະເນາະ. ໂດຍ. ກໍຢາກໃຫ້ມາດ້ວຍຄວາມຫວັງດີ ຮັກຈິງຫວັງແຕ່ງເນາະ. ໂດຍ. ກໍຂໍໃຫ້ນ້ອງເພິ່ນໂຊກດີ. ໂດຍ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ກ່ອນ ໄວ້ມື້ໜ້າມື້ໃນຈະມາຫຼິ້ນນຳໃໝ່ເນາະ. ໃຫ້ນ້ອງເພິ່ນພັກຜ່ອນກ່ອນ ວັນຢຸດປານແຮງມາສໍ້ເພິ່ນອີກ ເຂົາວ່າ. ໂດຍ ສະບາຍດີ. ໂດຍ. ກໍໂອເຄເນາະທຸກຄົນ ຫຼັງຈາກທີ່ໄດ້ສຳພາດສາວໂສດເປີດໃຈໜ້າໃໝ່ແລ້ວເນາະ ຖ້າວ່າ FC ທ່ານໃດຢາກໄດ້ຊ່ອງທາງຕິດຕໍ່ ກໍທັກແຊັດສ່ວນຕົວມາຫາທາງແມ່ສົມຫວັງໄດ້ເດີທຸກຄົນເດີ. ໂດຍ ກໍສຳລັບຄລິບນີ້ກໍຖ້າວ່າເວົ້າບໍ່ມ່ວນເວົ້າບໍ່ຄ່ອງ ພາບໃດມັນບໍ່ເໝາະສົມເນາະ ແມ່ສົມຫວັງກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີທຸກຄົນເດີ. ໂດຍ ມາຮອດໝ່ອງນີ້ກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ກ່ອນ ໄປພໍ້ກັນໃໝ່ໃນຄລິບໜ້າເນາະທຸກຄົນ. ໂດຍ ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າ ສະບາຍດີ ສະບາຍດີ ບາຍບາຍ.